ກອງປະຊຸມຜູ້ບໍລິຫານການສຶກສາທົ່ວປະເທດ ປະຈຳສົກຮຽນ 2025-2026 ໄດ້ມີການຈັດເປັນກອງປະຊຸມພາຍໃຕ້ຫົວຂໍ້ ແກ້ໄຂບັນຫາການປະລະການຮຽນຂອງນັກຮຽນ ແລະ ການຍົກສູງຄຸນນະພາບການສິດສອນຂອງຄູ. ກອງປະຊຸມດັ່ງກ່າວໄດ້ຈັດຂຶ້ນໃນວັນທີ 19 ສິງຫາ 2026 ນີ້ ຢູ່ທີ່ມະຫາວິທະຍາໄລສຸພານຸວົງ ແຂວງຫຼວງພະບາງ ໂດຍການເປັນປະທານຂອງທ່ານ ຮອງສາດສະດາຈານປະລິນຍາເອກ ທອງສະລິດ ມັງໜໍ່ເມກ ຮອງນາຍົກລັດຖະມົນຕີ, ລັດຖະມົນຕີກະຊວງສຶກສາທິການ ແລະ ກິລາ, ມີທ່ານປະລິນຍາເອກ ບຸນເຫຼືອ ສິນໄຊວໍລະວົງ ປະທານຄະນະກຳມະການປົກຄອງແຂວງຫຼວງພະບາງ, ພ້ອມດ້ວຍຮອງລັດຖະມົນຕີ, ຫົວໜ້າຫ້ອງການ, ຫົວໜ້າກົມ, ຮອງກົມ, ຜູ້ອຳນວຍການ ແລະ ຜູ້ແທນກອງປະຊຸມເຂົ້າຮ່ວມດ້ວຍກັນ. ໃນໂອກາດນີ້, ທ່ານຮອງສາດສະດາຈານປະລິນຍາເອກ ທອງສະລິດ ມັງໜໍ່ເມກ ກໍໄດ້ກ່າວຈຸດປະສົງສຳຄັນ ເພື່ອປະເມີນ ແລະ ກະກຽມຄວາມພ້ອມກ່ອນການເປີດສົກຮຽນໃໝ່ ປະຈຳສົກຮຽນ 2026-2027 ທັງເປັນການຕີລາຄາການຜັນຂະຫຍາຍແຜນພັດທະນາເສດຖະກິດສັງຄົມ 5 ປີ ຄັ້ງທີ 10 ນັບແຕ່ປີ 2026 ຈົນເຖິງປີ 2030 ແລະ ສະຫຼຸບຜົນການຈັດຕັ້ງປະຕິບັດແຜນພັດທະນາຂະແໜງການສຶກສາ ແລະ ກິລາ 5 ປີ ຄັ້ງທີ 10 ນັບແຕ່ປີ 2026 ເຖິງປີ 2030. ພ້ອມນັ້ນ, ຍັງເພື່ອເປັນການລາຍງານຜົນການຈັດຕັ້ງປະຕິບັດແຜນພັດທະນາຂະແໜງການສຶກສາ, ວິທະຍາສາດ ແລະ ກິລາ ໃນສົກຮຽນທີ່ຜ່ານມາ. ເຊິ່ງຈາກທັງໝົດ 13 ຄາດໝາຍທີ່ໄດ້ກຳນົດໄວ້ ແມ່ນມີສີ່ຄາດໝາຍທີ່ສາມາດບັນລຸໄດ້ຕາມແຜນ ແລະ ເກົ້າຄາດໝາຍທີ່ຍັງບໍ່ທັນບັນລຸ, ເຊິ່ງແມ່ນຜົນເກີດມາຈາກຫຼາຍສາເຫດ, ທັງປັດໄຈພາຍໃນ ແລະ ພາຍນອກ. ໃນນີ້ປັດໄຈພາຍໃນແມ່ນຂີດຄວາມສາມາດ ແລະ ຄວາມຮູ້ພື້ນຖານຂອງຄູອາຈານຍັງມີຄວາມແຕກຕ່າງກັນ. ວິທີການຈັດການຮຽນການສອນສ່ວນຫຼາຍຍັງເນັ້ນເອົາຄູເປັນໃຈກາງ ແລະ ຂາດການນຳໃຊ້ສື່ການສອນ. ການປະຕິບັດຕົວຈິງຍັງບໍ່ທັນກວ້າງຂວາງ, ການຂາດການຕິດຕາມ ແລະ ຝຶກອົບຮົມຢ່າງຕໍ່ເນື່ອງ. ຜູ້ອຳນວຍການໂຮງຮຽນຈຳນວນໜຶ່ງຕ້ອງຮັບຜິດຊອບຫຼາຍໜ້າວຽກໃນເວລາດຽວກັນ ແລະ ສະພາບແວດລ້ອມຂອງສະຖານການສຶກສາບາງບ່ອນຍັງບໍ່ທັນດຶງດູດນັກຮຽນ. ສ່ວນປັດໄຈພາຍນອກ ແມ່ນສະພາບຄວາມກົດດັນທາງດ້ານເສດຖະກິດຄອບຄົວ ສົ່ງຜົນໃຫ້ນັກຮຽນປະລະການຮຽນໄປປະກອບອາຊີບ, ຄ່ານິຍົມທາງສັງຄົມ, ການປະສານງານລະຫວ່າງໂຮງຮຽນ, ຄອບຄົວ, ສະມາຄົມພໍ່ແມ່ນັກຮຽນ ແລະ ສັງຄົມຍັງບໍ່ທັນແໜ້ນແຟ້ນ, ພ້ອມທັງບັນຫາປາກົດການຫຍໍ້ທໍ້ ຢ່າງເຊັ່ນ ຢາເສບຕິດ ແລະ ສານກະຕຸ້ນ. ພ້ອມດຽວກັນນັ້ນ, ຢູ່ໃນຕອນທ້າຍຂອງກອງປະຊຸມດັ່ງກ່າວ, ທ່ານຮອງສາດສະດາຈານປະລິນຍາເອກ ທອງສະລິດ ມັງໜໍ່ເມກ ກໍຍັງໄດ້ຮຽກຮ້ອງໃຫ້ບັນດາຜູ້ແທນກອງປະຊຸມທຸກທ່ານ ຈົ່ງຮ່ວມກັນປະກອບຄຳຄິດຄຳເຫັນຢ່າງກົງໄປກົງມາ, ເບິ່ງບັນຫາຕາມຄວາມເປັນຈິງ ແລະ ຊ່ວຍກຳນົດວິທີການແກ້ໄຂໃຫ້ເປັນຮູບປະທຳ ເພື່ອສາມາດນຳໄປຈັດຕັ້ງປະຕິບັດ ແລະ ແກ້ໄຂບັນຫາທີ່ເກີດຂຶ້ນຢ່າງມີປະສິດທິຜົນ, ພ້ອມທັງໄດ້ກ່າວອວຍພອນ ແລະ ເປີດກອງປະຊຸມຢ່າງເປັນທາງການນັ້ນເອງ.